ສະບາຍດີ ສະບາຍດີໝົດທຸກຄົນເນາະ. ມື້ນີ້ພວກຂ້າຈະມາຣີວິວເຄື່ອງໜ້ອຍໜຶ່ງເນາະ. ພໍດີສັ່ງເຂົ້າມາສອງຊຸດເນາະ. ລຸ້ນໜຶ່ງຈະເປັນ Tactical 2026 ທ້າຍນ້ອຍ ກິບມືນ້ອຍເນາະ. ໂຕເທິງຫັ້ນຈະເປັນ Top A All New ເນາະ 2026 ເນາະ. ເຮົາມາຈັບເບິ່ງໃກ້ໆນຳກັນເລີຍເນາະ ວ່າຊຸດຍິງມັນຈະເປັນແບບໃດເນາະ. ໃຜທີ່ສົນໃຈຢາກໄດ້ກໍທັກຫາເນາະ ເຄື່ອງຫາກໍປະກອບໄດ້ໃໝ່ໆເນາະ. ສົນໃຈກໍທັກຫາ. ໂຕນີ້ຊຸດຍິງຈະເປັນແບບນີ້ເນາະ. ສັງເກດເບິ່ງດີໆເນາະ ນ້ອຍແຮງເນາະ. ເລົາຈະເປັນເລົາ TK ຮົງກົງເດີ. ເລົາ TK ຮົງກົງ 12 ແກ້ວ 50 ເຊັນເນາະ. ເລົານີ້ຮັບປະກັນໃຫ້ເລີຍວ່າເປັນຂອງແທ້ເນາະ. ເຂົ້າກຸ່ມດີເນາະ. ເລົາຊຸດນີ້ນີ້ ເລົາງາມແຮງເນາະ ເຂົ້າກຸ່ມດີແຮງ. ຖັງຈະເປັນຖັງຄາບອນເນາະ ຖັງຄາບອນ 0.5 ລິດເນາະ. ແລ້ວກໍເຫຼັກນີ້ຈະເປັນເຫຼັກແປດແຫວນເນາະ ຈາກໂຮງງານເນາະ. ຈາກໂຮງງານຈະເປັນແບບນີ້ເນາະ. ໃຜທີ່ວ່າຢາກໄດ້ໂຕແຕ່ງ ຮ້ານພໍ່ຄ້າບໍ່ມີເນາະ. ຮ້ານພໍ່ຄ້າບໍ່ມີ ມີແຕ່ໂຕຈາກໂຮງງານ ໂຕແປດແຫວນເທົ່ານັ້ນເນາະ. ກ້ອງຈະເປັນກ້ອງ BSA ເນາະ ກ້ອງ BSA Made in China ເນາະ. ໂຕນີ້ມັນຈະເປັນກ້ອງໄມ້ຈ້ຳຢູ່ໃນຫັ້ນເນາະ. ໂຕນີ້ຈະເປັນປຸ່ມປັບຫຼາເນາະ ໂຕນີ້ຈະເປັນຕາມສູງເນາະ. ໂຕນີ້ຈະເປັນຂວາມືນີ້ຈະເປັນປຸ່ມຊ້າຍຂວາເນາະ. ໃຜທີ່ຢາກໄດ້ກໍທັກຫາເນາະ ເຄື່ອງມີພ້ອມສົ່ງເນາະ. ກໍມີແຕ່ຊຸດນີ້ເນາະ. ນີ້ທ້າຍພັບໄດ້ ທ້າຍຈະເປັນທ້າຍນ້ອຍເນາະ ງາມແຮງ ເບົາແຮງເນາະ. ຖ້າໃສ່ທ້າຍແບບນີ້ເບົາແຮງ. ໂຕອື່ນຈະບໍ່ມີແລ້ວເນາະ. ຊຸດຍິງເບື້ອງນີ້ຈະເປັນແບບນີ້ເນາະ. ເບິ່ງໃກ້ໆເລີຍເນາະ. ງາມແຮງ ໂຄດເທ່ເລີຍເນາະ. ຕໍ່ມາຈະເບິ່ງໂຕ Top A ເນາະ. Top A ຈະເປັນແບບນີ້ເນາະ. Top A ມັນຈະເບົາກວ່າໂຕ Tactical ໜ້ອຍໜຶ່ງເນາະ. ຊຸດຍິງມັນຈະລາຍແບບນີ້ເນາະ ງາມແຮງເນາະ. Top A All New 2026 ເນາະ. ກ້ອງກໍກ້ອງ BSA Made in China ຄືກັນເນາະ. ນີ້ເນາະ. ແລ້ວກໍເຫຼັກກໍເປັນເຫຼັກແປດແຫວນຄືກັນເນາະ ຖັງຄາບອນ 0.5 ເນາະ. ໂຕນີ້ຈະເປັນໂຕເຄັ່ງຍິງແຮງ ແລະ ອັດລົມໃຫ້ມັນບໍ່ຄ່ອຍແຮງປານໃດເນາະ ໂຕນີ້ເນາະ. ຄັນເຮົາອັດແລ້ວມັນຈະບໍ່ແຮງເນາະ ຄັນເຮົາປົດອັນຫັນອອກໃຫ້ມັນຈະສຸດ ແລ້ວມັນຈະແຮງຂຶ້ນເນາະ ໂຕນີ້. ແລ້ວໂຕນີ້ເຮົາມີແຕ່ປັບຢູ່ນີ້ຢ່າງດຽວເນາະ ແລ້ວກໍນີ້ກໍໄດ້ຄືກັນເນາະ ແຕ່ວ່າເອົາໂຕບິດຫັນເນາະ. ມັນຈະຕ່າງກັນເນາະ ສອງຊຸດຍິງນີ້ ລະບົບນີ້ມັນກໍຄືກັນເນາະ. ລະບົບຄືກັນເລີຍ ແຕ່ວ່າມັນ Tactical ມັນຈະມີໂຕຫ້າງທາງຊ້າຍມືເນາະ ໂຕນີ້ຈະບໍ່ມີເນາະ. ແຕ່ວ່າໂມ່ໂຕນີ້ຈະມີໂຕລັອກເນາະ. ມັນຈະມີໂຕລັອກ ແລ້ວກໍໂມ່ Tactical ຈະບໍ່ມີໂຕລັອກເນາະ. ມັນຈະຕ່າງກັນເນາະ ຄົນລະແບບເນາະ. ຄັນວ່າຜູ້ໃດສົນໃຈຢາກໄດ້ Tactical ທ້າຍນ້ອຍກໍສອບຖາມໄດ້ເນາະ. ຢາກໄດ້ Top A ກໍສອບຖາມໄດ້ ເລົາຈະເປັນເລົາ TK ຮົງກົງ 12 ແກ້ວໝົດເນາະ. ແລ້ວກໍຍີ່ຫໍ້ເກັບສຽງເນາະ ຈະເປັນຍີ່ຫໍ້ Gemtech ເນາະ. ໂຕນີ້ຮັບປະກັນໃຫ້ວ່າມັນອັດໄດ້ສຽງດີເນາະ. ງາມແຮງເນາະ ໃຜສົນໃຈຢາກໄດ້ກໍທັກຫາເນາະ ດ່ວນໆເນາະ. ເຄື່ອງມີຈຳກັດເນາະ ມີແຕ່ສອງຊຸດນີ້ເນາະ. ໃຜທີ່ຢາກໄດ້ເກັບສຽງ R5 ເນາະ ບໍ່ມີເນາະ. ມັນບໍ່ມີ ມີລູກຄ້າຫຼາຍຄົນຖາມວ່າຢາກໄດ້ເກັບສຽງໂຕນັ້ນ ແຕ່ວ່າຮ້ານພໍ່ຄ້າບໍ່ມີເນາະ. ໂຕນັ້ນນີ້ເວົ້າຄວາມຈິງເນາະ ມັນຈະໜັກແຮງເນາະ. ເກັບສຽງ FR5 ມັນໜັກແຮງ ເຮົາກໍ່ນີ້ເຮົາກໍຮູ້ແລ້ວເນາະ ມັນເປັນເຫຼັກເປັນຫັ້ນເນາະ ມັນໜັກຄວາມຈິງເນາະ. ພໍ່ຄ້າເຄີຍມີ ເຄີຍສັ່ງມາແລ້ວມັນໜັກ ແຕ່ວ່າເລື່ອງອັນມັນເກັບສຽງມັນກໍຄືກັນເນາະ. ຄືກັນ. ໃຜທີ່ສົນໃຈຢາກໄດ້ແບບນີ້ກໍຖາມໄດ້ເນາະ. ພໍ່ຄ້າຍັງແຕ່ສອງຊຸດເນາະ. ໂຕນີ້ລາຄາ 11 ລ້ານປາຍເນາະ ໂຕນີ້ 12 ລ້ານເນາະ. ເອົາກໍຍັງຫຼຸດໄດ້ເນາະ. ໃຜທີ່ສົນໃຈກໍທັກຫາສ່ວນຕົວແລ້ວເນາະ ເຄື່ອງມີພ້ອມສົ່ງໃຫ້ເນາະ ເກັບປາຍທາງໃຫ້ເດ້ເນາະ. ຂໍຂອບໃຈເນາະ.